ໃນທ້າຍອາທິດຜ່ານມານີ້, ສະພາການຄ້າ ແລະ ອຸດສາຫະກຳແຂວງ ຮ່ວມກັບໂຮງຮຽນເຕັກນິກວິຊາຊີບແຂວງບໍລິຄຳໄຊ ໄດ້ຈັດຝຶກອົບຮົມການປຸງແຕ່ງອາຫານ ແລະ ເຄື່ອງດື່ມ ໃຫ້ກັບກຸ່ມຜະລິດກະສິກຳເປັນສິນຄ້າໃນຫົກບ້ານເປົ້າໝາຍ ພາຍໃນເມືອງປາກຊັນຂຶ້ນ ຢູ່ທີ່ຫ້ອງການບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ມີວິທະຍາກອນຈາກໂຮງຮຽນເຕັກນິກວິຊາຊີບແຂວງ ແລະ ສຳມະນາກອນຫົກບ້ານເປົ້າໝາຍ ພາຍໃນເມືອງປາກຊັນເຂົ້າຮ່ວມ. ທັງນີ້ກໍເພື່ອປະຕິບັດຕາມແຜນພັດທະນາເສດຖະກິດສັງຄົມຂອງແຂວງ ວ່າດ້ວຍການສົ່ງເສີມການຜະລິດ ແລະ ການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມດ້ານກະສິກຳໃຫ້ເປັນສິນຄ້າ ເພື່ອເປັນການປະກອບສ່ວນ ແລະ ສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຂວງ ວ່າດ້ວຍການພັດທະນາເສດຖະກິດສັງຄົມ ກໍຄືວຽກງານຊຸກຍູ້ ແລະ ສົ່ງເສີມການຜະລິດກະສິກຳໃຫ້ກາຍເປັນສິນຄ້າຢ່າງມີລັກສະນະຕໍ່ເນື່ອງ ແລະ ຍືນຍົງ ເພື່ອເຂົ້າເຖິງຖານການຜະລິດຂອງຊາວກະສິກອນ, ໂດຍສະເພາະວຽກງານການຮ່ວມມືຢ່າງຮອບດ້ານກັບກຸ່ມການຜະລິດກະສິກຳເປັນສິນຄ້າໃນຫົກກຸ່ມບ້ານເປົ້າໝາຍຂອງສະພາການຄ້າ ແລະ ອຸດສາຫະກຳແຂວງ ພາຍໃນເມືອງປາກຊັນ ຄື ບ້ານໂພນໂຮມ, ບ້ານນາສະຫວັນ, ບ້ານນາຫົວພູ, ບ້ານບົວວຽງຄຳ, ບ້ານໂພນສະອາດ ແລະ ບ້ານນາສົມມໍ. ທັງນີ້ກໍເພື່ອສ້າງທັກສະຄວາມຮູ້ດ້ານການພັດທະນາສີມືແຮງງານ, ເພື່ອສ້າງອາຊີບໃຫ້ມີວຽກເຮັດງານທຳ, ສ້າງລາຍໄດ້ ເພື່ອໃຫ້ຊີວິດການເປັນຢູ່ດີຂຶ້ນ, ໃຫ້ຮູ້ຈັກນຳໃຊ້ວັດຖຸດິບທີ່ມີຢູ່ ແລະ ສາມາດຜະລິດໄດ້, ນຳມາແປຮູບ ຫຼື ປຸງແຕ່ງເປັນຜະລິດຕະພັນອາຫານສຳເລັດຮູບທີ່ມີຄຸນນະພາບ ແລະ ມີລົດຊາດເປັນເອກະລັກໃນຖິ່ນຂອງຕົນ. ການຝຶກອົບຮົມຄັ້ງນີ້ໄດ້ນຳເອົາເຕັກນິກການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມ ຈາກວິທະຍາກອນໂຮງຮຽນເຕັກນິກວິຊາຊີບແຂວງບໍລິຄຳໄຊ ມາຝຶກອົບຮົມທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ໂດຍສະເພາະເຕັກນິກການແປຮູບປຸງແຕ່ງອາຫານ ແລະ ເຄື່ອງດື່ມ, ນຳພາການເຮັດສົ້ມໝູສົດຈາກຟາມ, ເຮັດໄສ້ກອກໝູຖິ່ນປາກຊັນ ແລະ ເຮັດຊີ້ນຫຼອດໝູແດດດຽວ ເພື່ອແນໃຊ້ເຮັດໃຫ້ເປັນຜະລິດຕະພັນ ແລະ ເປັນເອກະລັກຂອງບ້ານ. ພ້ອມນີ້ທາງສະພາການຄ້າ ແລະ ອຸດສາຫະກຳແຂວງ ຍັງໄດ້ມອບເຄື່ອງອຸປະກອນບົດຊີ້ນໝູໃຫ້ແກ່ກຸ່ມບ້ານດັ່ງກ່າວ ເພື່ອນຳໃຊ້ເຂົ້າໃນວຽກງານຂອງຕົນ. ພ້ອມນີ້ກໍຍັງໄດ້ມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ເຂົ້າຝຶກອົບຮົມ, ເປັນກຽດກ່າວມອບໂດຍແມ່ນທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ.